ພິທີມອບຮັບໜ້າທີ່ຮອງຫົວໜ້າພະແນກພະລາທິການ, ຫົວໜ້າຂະແໜງກໍ່ສ້າງຄຸ້ມຄອງຊັບສິນ ແລະ ຫົວໜ້າໝວດກໍ່ສ້າງຄຸ້ມຄອງຊັບສິນ ຢູ່ກອງພັນໃຫຍ່ 302 ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນທີ່ຫ້ອງປະຊຸມພະແນກພະລາທິການກອງພັນໃຫຍ່ 302 ໃນຕອນເຊົ້າວັນທີ 3 ທັນວາ 2025 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ຄຳອ້ວນ ວຽງສະຫວັນ ຄະນະພັກກອງພົນ, ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 302, ມີສະຫາຍພັນຕີ ບຸນມີ ແກ້ວວິໄຊ ຄະນະພັກກອງພັນໃຫຍ່, ຫົວໜ້າພະແນກພະລາທິການກອງພັນໃຫຍ່ 302, ມີຂະແໜງການທີ່ກ່ຽວຂ້ອງ ແລະ ພະນັກງານຫຼັກແຫຼ່ງພາຍໃນພະແນກພະລາທິການກອງພັນໃຫຍ່ 302 ເຂົ້າຮ່ວມ. ໃນພິທີ ບັນດາສະຫາຍຫົວໜ້າພະແນກ, ຫົວໜ້າຂະແໜງການ ແລະ ຫົວໜ້າໝວດຜູ້ເກົ່າ ກໍໄດ້ຜັດປ່ຽນກັນຂຶ້ນຜ່ານບົດສະຫຼຸບລາຍງານການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນຂົງເຂດວຽກງານພະລາທິການໄລຍະຜ່ານມາໂດຍຫຍໍ້, ຜ່ານການຊີ້ນຳນຳພາ ແລະ ຈັດຕັ້ງປະຕິບັດໜ້າທີ່ວຽກງານຕະຫຼອດໄລຍະຜ່ານມາ, ເປັນຕົ້ນແມ່ນການຈັດຕັ້ງປະຕິບັດລະບົບປະຈຳການ, ກຳລັງປະຈຳການ, ພາຫະນະປະຈຳການ, ການປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ການຝຶກແອບຮ່ຳຮຽນ, ການປັບປຸງກໍ່ສ້າງກົມກອງ, ການປັບປຸງກໍ່ສ້າງກຳລັງ, ການປັບປຸງກໍ່ສ້າງພັກພະນັກງານ, ການເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່ຂອງກົມກອງ ຕະຫຼອດໄລຍະຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ເຫັນວ່າໃນໄລຍະທີ່ແຕ່ລະສະຫາຍຫົວໜ້າພະແນກ, ຮອງພະແນກຜູ້ເກົ່າ ດຳລົງຕຳແໜ່ງ ກໍໄດ້ມີຫຼາຍດ້ານອັນພົ້ນເດັ່ນ ເປັນຕົ້ນ ກົມກອງມີສະຖຽນລະພາບ, ມີຄວາມສະຫງົບ, ມີການຂະຫຍາຍຕົວ ແລະ ມີຄວາມເຂັ້ມແຂງໜັກແໜ້ນຕະຫຼອດມາ. ໃນພິທີກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່ ລະຫວ່າງສະຫາຍພັນຕີ ບຸນມີ ແກ້ວວິໄຊ ຄະນະພັກກອງພັນໃຫຍ່, ຫົວໜ້າພະລາທິການກອງພັນໃຫຍ່ 302 ມອບໃຫ້ສະຫາຍພັນໂທ ສຸທິວົງ ພົນທະສີ ຮອງຫົວໜ້າພະແນກພະລາທິການກອງພັນໃຫຍ່ 302 ຜູ້ໃໝ່, ສະຫາຍພັນໂທ ສຸທິວົງ ພົນທະສີ ອະດີດຫົວໜ້າຂະແໜງກໍ່ສ້າງຄຸ້ມຄອງຊັບສິນຜູ້ເກົ່າ ມອບໃຫ້ສະຫາຍຮ້ອຍເອກ ແກ້ວມະນີ ທຳມະວົງ ຫົວໜ້າຂະແໜງກໍ່ສ້າງຊັບສິນຜູ້ໃໝ່, ສະຫາຍຮ້ອຍເອກ ແກ້ວມະນີ ທຳມະວົງ ຫົວໜ້າຂະແໜງກໍ່ສ້າງຊັບສິນຜູ້ເກົ່າ ມອບໃຫ້ສະຫາຍຮ້ອຍເອກ ສຽງກອງແກ້ວ ຈັນມາ ຫົວໜ້າໝວດກໍ່ສ້າງຄຸ້ມຄອງຊັບສິນຜູ້ໃໝ່.